າຍດີເນາະ ມື້ນີ້ອອກມາຫາຢູ່ຫາກິນຄືເກົ່າ. ມື້ນີ້ເປົ້າໝາຍຊິໄປເບິ່ງປາຂີເນາະ ເບິ່ງປາຂີແດ່ ເບິ່ງອັນຕົ້ນບັກໄຮ ຕົ້ນກາງສັນຫັ້ນແດ່ເນາະ ກາງເທິງແຄມຫ້ວຍ. ແຕ່ວ່າມານຳກັນຫຼາຍຄົນທີມງານມື້ນີ້ ນ້ອງຊາຍຢູ່ຂ້າງຫຼັງ ມາຄືເກົ່າ ຫ້າຄົນມື້ນີ້ນະ ໄປຄົນລະແຈເລີຍໃຜກະ. ຖ້າຟັງສຽງໂພນີ້ເນາະ ເຂົາມີຕົວໃດກໍຄັກກ່ອນ ເຂົາເຈົ້າໜ້າຈະໂພນີ້ຫາ ເອົາລົດຈັກມາຄືເກົ່າ ໄຄບໍ່ເມື່ອຍປານໃດເນາະ ມາຮອດຈຸດຍິງເລີຍ. ຈະໝານຫຼືບໍ່ໝານ ຕິດຕາມນຳກັນເນາະ. ໝົດແລ້ວບໍ່ ກໍເດືອກ່ອນ. ຫຼົ່ນໄວຂະໜາດ. ສຽງກະຮອກຮ້ອງເນາະ ຊິແມ່ນຢູ່ໃນປາຂີຢູ່ເທິງ. ດຽວໃຫ້ນ້ອງລາວໄປກ່ອນເນາະ ຊິຕິດສະໂຄບເລີຍເນາະ ຊິຕິດສະໂຄບເລາະຍິງໄປເລີຍເນາະ ເພາະວ່າປາຂີມັນຫຼາຍຈຸດນະ. ໂອເຄເນາະ ຈະໄດ້ຕິດຕາມໄວ້ນຳກັນ. ເມື່ອກີ້ນີ້ເຮົາຍິງກະຮອກເນາະ ຢູ່ເທິງນີ້ ຖືກແລ້ວເນາະ ເຈັບຂຶ້ນໄປຕາຍ ໜ້າຈະດັກແຖວເທິງຫັ້ນແຫຼະ. ຈັກໜ້ອຍເຮົາຊິສັ່ນຟຸມເບິ່ງເນາະ. ຮຽບຮ້ອຍແລ້ວ ກະຮອກ ຍິງໄກຂະໜາດ. ເສຍດາຍຮອກເບົານະ ເຮົາຟ້າວຍິງໂພດ ມັນແລ່ນລົງມາແລ້ວແມ່ນເຮົາກ່າຍໄມ້ບໍ່ຄັກເນາະ ຍິງບໍ່ຖືກຊ້ຳ. ໂອ້ ເສຍດາຍຂະໜາດຮອກເບົາ. ຕົວນີ້ແມ່ນຮອກດິກເນາະ ສ່ວນໂຕທຳອິດແລ້ວແມ່ນຍິງເຈັບເນາະ ເຈັບແລ້ວຄະ ອັນຢູ່ເທິງເລີຍ ບໍ່ຍອມລົງເນາະ. ຕົວນີ້ນະ ມາແລ້ວເນາະ ຕົວຜູ້. ໂອເຄເນາະ ດຽວຊິເລາະຍິງຕາມປາຂີນີ້ຕື່ມກ່ອນເນາະ. ປາຂີນີ້ກວ້າງ ກວ້າງເກີນເນາະ ບໍ່ຊ່າງຊິນັ່ງເລີຍ. ໂອເຄເນາະ ອອກຈາກປາຂີແລ້ວ ພໍດີອັນ ອ້າຍອັນຜູ້ນີ້ຫາວ່າກໍໝາກໄຮ ກໍທີ່ເຮົາມັກໝັ່ນມາເບິ່ງຫັ້ນ ສຸກແລ້ວລາວວ່າ ສຸກແລ້ວເກືອບໝົດລະ. ດຽວເຮົາຊິໄປເບິ່ງກ່ອນເນາະວ່າເປັນຈັ່ງໃດ ໝົດແທ້ບໍ່ ຫຼືວ່າຍັງມີໝາກຄ້າງຢູ່. ຄັນວ່າຍັງມີໝາກຄ້າງລະເລັກລະນ້ອຍ ເຮົາກໍຊິນັ່ງຍິງເນາະ. ຮອດຕົ້ນຄ່ອຍວ່າກັນໃໝ່ ເປັນຈັ່ງໃດ. ໂອ້ ຫ້ອຍນົກ ຫ້ອຍກະຮອກກິລາດຂະໜາດເນາະນີ້. ໂອ້ ຫຼົ່ນໄວຂະໜາດນະ ເຕັມພື້ນເລີຍ. ຕາມໃບຕາມຫຍັງນະ ຫ້ອຍນົກກິນຊະລົງມາ. ເສຍດາຍເນາະ ເສຍດາຍລະໝົດກ່ອນ. ງົວທາງເທິງຍັງເຫຼືອໜ້ອຍຫຼາຍສ່ຳໃດ. ຢ່າເນາະ ຊິນັ່ງເລີຍ ເພາະມັນຍັງ ບາງໝາກກໍຍັງປຽກຢູ່. ໜ້າຈະອັນນັ້ນຢູ່ ໜ້າຈະຮອກມາເລັມກິນຢູ່ເນາະ. ຮອກກະໄນກະຈອນໜ້າຈະມາຢູ່. ດຽວເຮົາຊິໄປເຮັດຟຸມເນາະ ຟຸມຢູ່ເທິງ ນັ່ງເບິ່ງເນາະ ຈຸດເຮົາຊິຍິງເນາະ ກໍໄຮ ຂົາບໍ່ເຫັນງ່າ ງ່າໝົດເນາະ ກໍຊິຍິງເອົາແຖວອັນ ມັນກຳລັງຂຶ້ນແຖວຫຍັງນີ້ເນາະ ເພາະມັນມານະ. ວ່າຊິນັ່ງອອກນອກໜ້ອຍໜຶ່ງ ແຕ່ວ່າບໍ່ເຫັນປາຍມັນເນາະ ຈຳເປັນ ຢູ່ບ່ອນນີ້ຄ່ອນຂ້າງຕັ້ງສາກໜ້ອຍໜຶ່ງ ຍິງກໍຍາກໜ້ອຍໜຶ່ງເນາະ ຈຳເປັນ. ຕິດສະໂຄບຮຽບຮ້ອຍເນາະ ຖືວ່າໝາກໄຮນີ້ເກືອບວ່າບໍ່ມີແລ້ວເນາະ ທາງເທິງນະ ກໍຊິຍັງໂຕເຫຼືອທີ່ມັນຫຼົ່ນຕິດງ່າຕິດຫຍັງເນາະ ຄິດວ່າກະຮອກໜ້າຈະມາເລັມມາຫຍັງກິນຢູ່ເນາະ. ຊິນັ່ງຮອດຄ່ຳເລີຍ ເປັນຈັ່ງໃດກໍຊິນັ່ງເນາະ ບໍ່ຮອກບໍ່ມາກໍຢ່າມັນ ນັ່ງໃຫ້ຮູ້ເລີຍເນາະ. ຮຽບຮ້ອຍເນາະ ນົກຈະຫຼົກ ເຫັນໄດ້ດຽວໜຶ່ງເນາະ ຍິງເລີຍ ຖືກເສີຍ. ຍິງຮອກເປົາເນາະ ເມື່ອກີ້ເນາະ ຢູ່ສູງແທ້ສູງວ່າ ຖືກເສີຍເນາະ ເຮົາແນ່ໃສ່ຫົວຖືກເສີຍ. ແຕ່ນົກນ້ອຍນະເຂົາເນາະ ນົກຈະຫຼົກໂຕນັ້ນໄປຊອກກໍບໍ່ເຫັນ. ໂອ້ ມັນໝົດເລີຍ ບໍ່ແນ່ໃຈວ່າຊິເຂົ້າບໍ່ນີ້ນະ ຫວັງວ່າມັນຈະມາເລັມກິນຈັກເລັກຈັກນ້ອຍເນາະ. ຮອກກະຮ້ອງຢູ່ອ້ອມນີ້ ຮອກມັນຕິດເຊີງເນາະ ແຕ່ມັນບໍ່ເຂົ້າ. ເມື່ອກີ້ນີ້ເຮົາຍິງກະຮອກຢູ່ເທິງນີ້ເນາະ ຖືກເສີຍ ຕົກລົງມາລຸ່ມນີ້ ເຮົາໄປເກັບເອົາລະ ໄປເກັບເອົາແລ້ວວ່າເຫັນອັນນັ້ນອີກ ເຫັນນົກສວນຮອກທີ່ເຮົາຍິງເນາະນີ້ ມັນບິນມາຕາຍທາງລຸ່ມເນາະ ສວນຮອກນະ ໃຫຍ່ດີຂະໜາດເນາະ ເນາະ ຮອກ ເປັນຮອກແດງ ໂອເຄເນາະ ມັນບໍ່ທັນເຂົ້າ ບໍ່ໄດ້ເຂົ້າຕົ້ນເນາະ ມັນເລາະໄປເລາະມາ ແລ້ວເຮົາຍິງຕາມແລວມັນ ບໍ່ແນ່ໃຈວ່າຕົ້ນໄຮຊິເປັນຈັ່ງໃດເນາະ ເຂົ້າໄຮກໍຍັງວ່າໄຄເນາະ ກໍໄຮບໍ່ເລື່ອງເນາະ ກໍໄຮເນາະ ຈົນ 5 ໂມງນີ້ບໍ່ມີຮອກມາຈັກໂຕ ອັນທີ່ເຮົາຍິງສອງໂຕ ມັນເລາະຍິງເອົາເນາະ ຊິອອກຈາກຕົ້ນໄຮລະບັດນີ້ ໄປເລາະຊອກຍິງຕາມມັນທາງເອົາເນາະ. ໂອເຄເນາະ ຊິເລາະຍິງ ອາດຈະເໝາະມືສອກມືສັ່ນໜ້ອຍໜຶ່ງເນາະ ມັນດັກຜັກຂີ້ເນາະ ແຕ່ວ່າຄ່ຳແລ້ວ ບໍ່ຮູ້ວ່າຊິມາບໍ່. ແຕ່ປົດແລ້ວເນາະ ສະໂຄບເນາະ ເພາະວ່າເຮົາຍິງໄລຍະໄກ ໃນປ່າຂີ້ນີ້. ຝົນລົມເນາະ ໂອເຄເນາະ ຄ່ຳລະ ມານັ່ງມາຂີ່ກະ 6 ໂມງແລ້ວເນາະ ຖືວ່າຍັງໄດ້ຍິງອັນກະຮອກເນາະ ຮອກໂຕໜຶ່ງ ໂຕຜູ້ເນາະ ຖືວ່າໄດ້ສີ່ໂຕເນາະ ກະຮອກເຮົານະ ຖືວ່າໄດ້ໂຕຜູ້ໝົດເລີຍ ໄດ້ກະຮອກດິກສອງໂຕ ຮອກເບົາສອງໂຕ ແລ້ວກະນົກສວນຮອກເນາະ ນົກສັນຮອກໂຕໜຶ່ງ ພໍດີຫ້າໂຕເນາະ. ໂອເຄ ຊິລົງໄປຖ້າທີມງານສອງຄົນເນາະ ໄປນັ່ງປາຂີ ບໍ່ຮູ້ວ່າຊິໄດ້ຈັກໂຕ. ສ່ວນອັນອີກສອງຄົນນີ້ຍັງບໍ່ຮູ້ເນາະ ແຕ່ວ່າໄດ້ຍິນວ່າໄດ້ຂ່າວດີເດ້. ທີມງານຜູ້ໜຶ່ງເນາະ ໄດ້ໂຕແລ່ນເນາະ. ສ່ວນເຮົາກໍໂຄດເສຍດາຍ ສ່ວນເຮົານະ ເຮົາອອກຈາກຕົ້ນໄຮແລ້ວເຫັນແລ່ນ ມັນໃກ້ໂພດເນາະ ແລ້ວເຮົາແນ່ເລົາ ໂອ້ ຍິງຖືກກົ້ນຖືກກັນແຖວອັນນັ້ນມາແລ້ວມັນບໍ່ຕາຍນະ ມັນແລ່ນໄປລີ້ທາງໃດກໍບໍ່ຮູ້ເລີຍເນາະ ເສຍດາຍຂະໜາດ. ໂອເຄ ດຽວຊິລົງໄປຫາທີມງານກ່ອນ. ໂອ້ ເບິ່ງຜົນງານອ້າຍເນາະ ເອເລເອເລເລີຍຂອງອ້າຍ ຫ້າໂຕເນາະ ຫົກກັບໂຕນີ້ຕອນເຊົ້າ. ມານໆໆ ຂອງອ້າຍນະ 10 ປາຍບາດເນາະ. ຍ້ອນວ່າຮັກລູກປືນຫຼາຍໂພດ ເອົາລູກປືນໄປໃສ່ອັນນ້ຳມັນ ຍິງບໍ່ຖືກ. ເຫັນຕອນເຊົ້ານີ້ເນາະ ລົງທ່ານ້ຳມາ. ອໍ ປະຕູຕໍ່ຕົວວະ. ຍັງທີມງານສອງຄົນບັດນີ້ ບໍ່ຮູ້ວ່າຊິໝານບໍ່ ແຕ່ຜູ້ໜຶ່ງນີ້ຮູ້ຢູ່ວ່າໝານ ລາວໄດ້ຕົວແລ່ນເນາະ ດຽວຊິຖ່າຍໃຫ້ເບິ່ງ ເປັນຕົວແລ່ນ ຕົວທຳອິດຂອງປີ. ດີກໍເນາະ ຜົນງານສາມຄົນ ນ້ອງພັດບໍ່ໄດ້ຊ້ຳຮອກນະ ໄດ້ແຕ່ຕົວນົກເຂົາ ໄດ້ນົກສອງສາມໂຕ ຜິດພາດລະ. ຍັງຖ້າສອງຄົນເນາະ ນັ່ງເຝົ້າເງິນຢູ່ ແຕ່ວ່າເດືອນແຈ້ງຢູ່ ເຝົ້າກໍພໍແຕ່ເຝົ້ານະ. ມີຂ່າວດີມາເນາະ ດັງໄຟກອງບັກໃຫຍ່ເລີຍ ທີມງານຈັດການລະ ໄດ້ເງິນສອງໂຕ ກັບແລ່ນໂຕໜຶ່ງເນາະ. ໂອ້ ໝານໆໆ ທີມງານ ເຮັດຟືນກອງບັກໃຫຍ່ແມ່ນເລີຍ ຖ້າທີມງານມາເນາະ. ທີມງານມາກໍຊິຫຼົ່ນຕະຄາກເນາະ ຫຼົ່ນແລ້ວເມືອຈຶ່ງຄົວຢູ່ເຮືອນ. ຖືວ່າໝານຢູ່ ມາຊຸດນີ້ເນາະ. ນີ້ ມາແລ້ວເນາະ ທີມງານເຮົາ. ໂອ້ ເບິ່ງຫາງແຕ່ລະອັນເນາະ ພຸ້ນ ສຽງມັນ ໂອ້ ລອງ ໂອ້ ແມ່ນແລ້ວ ກຳກໍບໍ່ຫຸ້ມ ໄລ່ກັນ ເນາະ. ອີເງິນໄດ້ສອງໂຕ. ໂອ້ ດົນແລ້ວບໍ່ໄດ້ເຜົາເລີຍ ຍັງວ່າເນາະ ດົນແລ້ວບໍ່ໄດ້ເຜົາເນາະ. ໂອ້ ໂຕນີ້ຄັກເນາະ ໃຫຍ່. ຄັນຍາມຕື້ນີ້ ໂຕນີ້ໃຫຍ່ແຮງເດ້ ສ່ຳກັບມື້ນັ້ນ. ກະຮອກກໍໄດ້ຫຼາຍເດ້ ກະຮອກເນາະ ງານກະ ໄດ້ເຮັດປະສົມ ໄດ້ໄກ່ປ່າແດ່. ດຽວໄປເຈີໄກ່ປ່າຫຼາຍ. ໂອເຄ ບັດນີ້ຊິເຜົາເນາະ ໄປທົ່ວທີ່ເລີຍ ຂັນຢູ່ໃສລະຍ່າງໄປຍິງໂລດນະ ຜູ້ໃດຂັນລະຍ່າງໄປຍິງ. ວັນທີ 2 ຢູ່ຕຳຫຼວດຫາກໍໃໝ່ ນີ້ເນາະ. ຖືວ່າທີມງານມາຄົບໝົດລະ ໄດ້ກະຮອກປະມານ 20 ໂຕເນາະ ໄດ້ເງິນສອງໂຕ ແລ້ວກະໄດ້ແລ່ນໂຕໜຶ່ງ ໄກ່ປ່າສອງໂຕ. ໂອ້ ຖືວ່າໝານໃນມື້ນີ້ເນາະ ໝານແທ້ໝານວ່າ. ແຕ່ວ່າທາງເຮົານີ້ບໍ່ຢາກເລືອກເນາະ ທາງເຮົາເນາະ ສາຍປືນລົມກັບປືນແວ້ງ ໄດ້ຮອກແຕ່ 10 ໂຕເນາະ. ຍິງອັນໂຕແລ່ນກໍບໍ່ໄດ້ຊ້ຳ ນີ້ຄືກົ້ນມັນ ມີແຕ່ຊິປັນກັນເນາະ ບັດນີ້ເນາະ ປັນກະຮອກ ປັນນັ້ນ ແລ້ວກະຊິໄປກັບກ່ອນບັດນີ້ເນາະ. ຂໍຂອບໃຈຫຼາຍເດີ ທີ່ເຂົ້າມາຮັບຊົມວິດີໂອແຕ່ຕົ້ນຈົນຈົບ. ສຸດທ້າຍນີ້ຂໍໃຫ້ທຸກຄົນເນາະ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບຕ່າງໆເນາະ ສຳເລັດໃນໜ້າທີ່ວຽກງານ. ເຈີກັນໃໝ່ເນາະ ຄລິບຕໍ່ໄປເນາະ.